ມາຕໍ່ທີ່ການຝາກລົດຢູ່ຕາມສະຖານທີ່ຕ່າງໆ ໃນງານບຸນອອກພັນສາປະວາລະນາ ບຸນຊ່ວງເຮືອປະເພນີປະຈຳປີ 2025 ທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຫັນໄດ້ວ່າມີມວນຊົນຈຳນວນຫຼາຍທີ່ໄປໃຊ້ບໍລິການຢ່າງຄັບຄ້າໜາແໜ້ນ, ໂດຍສະເພາະແມ່ນບໍລິເວນທີ່ຢູ່ໃກ້ກັບສະຖານທີ່ຂອງງານບຸນ. ຕິດຕາມໄດ້ຈາກລາຍງານ. ບຸນອອກພັນສາປະວາລະນາ ບຸນຊ່ວງເຮືອທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນລະຫວ່າງວັນທີ 4 ເຖິງວັນທີ 8 ຕຸລາ 2025. ໃນທຸກໆມື້ໄດ້ມີມວນຊົນຈຳນວນຫຼາຍ ທັງຊາວນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງ ໄດ້ມາທ່ຽວຊົມໃນງານບຸນເປັນຈຳນວນຫຼວງຫຼາຍ, ເຮັດໃຫ້ການສັນຈອນ ແລະ ສະຖານທີ່ຝາກລົດຢູ່ບໍລິເວນແຄມທາງ ມີລົດທີ່ຫຼາຍ ແລະ ຄຶກຄື້ນ. ສຳລັບສະຖານທີ່ຝາກລົດຈັກ ແລະ ລົດໃຫຍ່ ແມ່ນລາຄາຈະແຕກຕ່າງກັນ. ເຂດທີ່ຢູ່ໃກ້ຄຽງສະຖານທີ່ຈັດງານຈະມີລາຄາສູງກວ່າ, ສ່ວນລາຄາຝາກລົດປະເພດລົດຈັກແມ່ນເລີ່ມແຕ່ 15,000 ກີບ ຫາ 20,000 ກີບ ແລະ ລົດໃຫຍ່ຈະເລີ່ມແຕ່ 30,000 ກີບ ຫາ 50,000 ກີບ. ເຮົາປະມູນເພິ່ນນັ້ນ 40 ລ້ານ, ເຮົາເກັບຄັນໜຶ່ງ 15,000 ກໍຄືໜຶ່ງ 10-20 ຄັນນີ້ແຫຼະ. ເຮົາກໍສ່ຽງແຫຼະ ຢ້ານບໍ່ໄດ້ທຶນຄືນຢູ່ນີ້ນະ. ປີນີ້ມັນຈະເປັນຫຍັງ ລົດຈັກບໍ່ສູ່ມີນະ. ເຫັນຢູ່ໃນວັດນີ້ເພິ່ນເກັບຄັນໜຶ່ງ 30,000 ຢູ່ໃນອັນເພິ່ນເກັບ 50,000 ລາຄາບໍ່ຄືກັນນະ. ວ່າລາຄາສົມເຫດສົມຜົນແຮງ ແລ້ວກະໃກ້ແບບເຮົາສາມາດຍ່າງໄປແຄມຂອງໄດ້ເລີຍ ແລ້ວກະສາມາດຍ່າງໄປສີຫອມໄດ້ເລີຍ. ຮູ້ສຶກວ່າເປັນລະບຽບ ແລ້ວກະສະດວກສະບາຍແຮງ. ລາຄາແມ່ນປີ້ໜຶ່ງ 50,000 ເປັນລາຄາທີ່ຄຸ້ມແຮງ. ແມ່ນຢູ່ໃກ້ ແລ້ວກໍສົມເຫດສົມຜົນທີ່ສຸດ. ແລ້ວມາຈັກຄົນນີ້? ມານຳນ້າສາວ ແລ້ວກໍມານຳແມ່ ແລ້ວກໍນີ້ເລີຍ ຫົກຄົນ ລວມເປັນແປດຄົນ. ນີ້ແມ່ນພາບບາງສ່ວນທີ່ທີມຂ່າວໂທລະພາບແຫ່ງຊາດໄດ້ລົງໄປເກັບກຳສະພາບການຝາກລົດໃນໄລຍະຍາມບຸນແບບນີ້ມານຳສະເໜີ.